ງານ PP Global Hub 99 ເຮົາກຳລັງເດີນທາງໄປເຮັດບຸນຢູ່ຫຼັກ 36 ເນາະ ສູນປະຕິບັດທຳ. ເຮົາຈະເອົາເຄື່ອງໄປບໍລິຈາກເປັນເຂົ້າສານອາຫານແຫ້ງເນາະ. ເອີຍ ມີນ້ຳດື່ມດ້ວຍເນາະ ບໍ່ແມ່ນອາຫານແຫ້ງ. ແມ່ນແລ້ວ ແມ່ນແລ້ວ. ມີຜັກ ມີຫຼາຍຢ່າງເນາະ. ມີຫຼາຍຢ່າງ ເປັນຜັກ ເປັນໝີ່ ເປັນນ້ຳ ເປັນເຂົ້າສານອາຫານແຫ້ງ ມີທຸກຢ່າງ. ກຳລັງເດີນທາງໄປເນາະ ຕອນນີ້ເນາະ. ສູນປະຕິບັດທຳຈະບໍ່ແມ່ນແບບ ບໍ່ແມ່ນເປັນວັດເປັນວາເນາະ ແຕ່ວ່າມັນຈະເປັນບ່ອນທີ່ ເຂົາເອີ້ນວ່າຈັ່ງໃດ ຄົນທີ່ເຮັດທຸລະກິດບໍ່ ແລ້ວເຂົາເຈົ້າບໍ່ສົມຫວັງ ບໍ່ປະສົບຜົນສຳເລັດອີ່ຫຍັງຊີ້ນະ ຫຼືວ່າລົ້ມເຫຼວຊີ້ນະ ເຂົາເຈົ້າຈະໄປນັ່ງສະມາທິຢູ່ຫັ້ນເນາະ. ແລ້ວກະຄົນທີ່ແບບບໍ່ມີໂອກາດ ຄົນເຈັບຄົນໄຂ້ອີ່ຫຍັງຊີ້ນະ ສ່ວນຫຼາຍເຂົາເຈົ້າຈະໄປປະຕິບັດທຳຢູ່ຫັ້ນເນາະ. ເຮົາກໍເລີຍແບບສວຍໂອກາດນີ້ໄປເບິ່ງວ່າ ບາງຄົນເຂົາເຈົ້າເປັນນັກທຸລະກິດ 100 ລ້ານ 1000 ລ້ານ ແລ້ວເຂົາເຈົ້າລົ້ມນີ້ມັນເປັນແນວໃດ? ດຽວເຮົາໄປພົບກັນຢູ່ທີ່ສູນເລີຍເນາະ ຢູ່ຫຼັກ 36 ບ້ານຫຍັງເກາະ ບີ 38 ບໍ່ຮູ້ ຫຼັກ 38 ບ້ານຫຍັງເກາະ? ບໍ່ຮູ້ຊື່ບ້ານ ຫຼັກ 36 ບ້ານຫຼັກ 38 ແຕ່ວ່າເພິ່ນກໍວ່າບ້ານຫຼັກ 36 ເລີຍ. 38 38. ເອົ້າ ບາງຄົນວ່າ 38 ຄົນວ່າ 36. ເອົາໃໝ່ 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 38 ກັບ 38. ຕອນເທົ່ານີ້ເຮົາມາເລາະຕະຫຼາດເນາະ. ຕະຫຼາດຫຍັງອັນນີ້ນະ? ຕະຫຼາດຫຼັກ 27 ຫຼັກ 27 ຫວາ? ຮອດແລ້ວບັດນີ້ ເປັນ 24 ຫວາ? ຮອດຫຼັກ 21 ເນາະຕອນນີ້ນະ. ປານໃດຊິຮອດຫຼັກ 36. ໄປຊື້ຫຍັງ? ຍັງບໍ່ຮູ້ເນາະ ໄດ້ເລາະກ່ອນ. ຕອນນີ້ເຮົາກຳລັງໄປຊື້ຫຼອດໄຟ LED ເນາະ ເພື່ອຄວາມສະຫວ່າງໄປທຳບຸນ. ໄປທຳບຸນເນາະ. ເອົາບ່ອນເກົ່າ ເອົາທາງເກົ່າວ່າຊັ້ນ. ບໍ່ເຄີຍມາຈັກເທື່ອຕະຫຼາດນີ້. ມີບໍ່ຢູ່ນີ້? ຢູ່ມີ ເຮົາມາເຮັດບຸນຢູ່ຫຼັກ 36 ເນາະ. ຕອນນີ້ເຮົາແວະຕະຫຼາດ 27 ຫຼັກ 27 ມາຊື້ເຄື່ອງໄປບໍລິຈາກກັນເນາະ. ໄປ ໄປທາງໃດ? ສະໄໝທາງໃດລະ? ບໍ່ມີຕິຕະຫຼາດນີ້ນະ. ມີແຕ່ຢູ່ຮ້ານເນາະ ຮ້ານຂ້າງພຸ້ນເນາະ. ຮະ? ຕອນນີ້ເຮົາກຳລັງໄປເລາະຊື້ໝີ່ ມັນບໍ່ມີ ບໍ່ມີໝ່ອງຂາຍ. ພຸ້ນນະ ທາງໜ້າໄປ. ຂ້ອຍວ່າຊິຊື້ຫຍັງ ຄິດວ່າຊື້ໄຂ່ຕິບໍ່? ຮ້ານ ຈີນນີ້ກໍມີເດ້. ຮ້ານຈີນນະ? ໂດຍ ຮ້ານຈີນນີ້ກໍມີ ຮ້ານຕໍ່ສວຍໆ ທາງນີ້. ມີຈີນ ມີຈີນ. ເອົາ ສົມມຸດຊື້ຢູ່ພີ້ຊັ້ນນະ. ຕະຫຼາດບໍ່ມີວ່າຊັ້ນນະ. ຢູ່ພີ້ບໍ່ມີຫວາ? ຂອບໃຈເດີ. ໄປ ໄປ. ຢູ່ຕະຫຼາດກໍບໍ່ມີວ່າຊັ້ນ ຊິໄປຊື້ຢູ່ຮ້ານຈີນ. ຊື້ຮ້ານຈີນໃສອີກ? ບ້ານນີ້ນີ້ ບ້ານນີ້ນີ້ດີເດ້ ໄປເບິ່ງປ້າຍແມ່ນແມ່ຍິງສາມດີ. ໄປ ນີ້ເດ້ ຄັນເຈົ້າວ່າເມຍນີ້ໂອເຄເລີຍ. ສາມດີເນາະ. ເອີ ໄປຖ່າຍໂລເລເດ້ ຕຳຫຼວດຈັບເດ້. ຈັບໃສ? ຕອນນັ້ນຂ້ອຍໄປຖ່າຍຮູບອັນຕຳຫຼວດຢູ່ຕົງບຶກ. ໂອ້ຍ ຈັບໄປ. ໂອ້ ຖ່າຍຫຍັງ? ໂອ້ ຖ່າຍລູກຄ້າເບິ່ງ. ໃສຫ້ອງການຢູ່ໃສ? ນີ້ວ່າຫ້ອງການ. ເອົາພວກໄອ້ນູໄດ້ຊັ້ນນະ. ຍັງບໍ່ໄດ້ກິນເຂົ້ານະ. ກິນແລ້ວນະ ມາແລ້ວເນາະ ລົງເລີຍ. ເຮົາກໍຮອດຫຼັກ 38 ແລ້ວ. ນີ້ກໍແມ່ນສະຖານທີ່. ສະບາຍດີ. ເຮົາມາ ມາຮອດສະຖານທີ່ແລ້ວ ຕອນນີ້ນະ. ສະບາຍດີ. ໄປທາງໃດຕໍ່? ຕອນນີ້ເນາະ ທີມງານເຮົາມາຮອດສະຖານທີ່ປະຕິບັດທຳແລ້ວເນາະ. ດຽວເຮົາຕ້ອງໄດ້ໃຊ້ສຽງເບົາໆຈັກໜ່ອຍ. ເຮົາກຳລັງຊິເອົາເຄື່ອງເຂົ້າໄປບໍລິຈາກຢູ່ໃນຫ້ອງການເນາະ. ແນະນຳຕົວແດ່ເດີທຸກຄົນເດີ. ສະບາຍດີເດີ. ອັນນີ້ຂ້າພະເຈົ້າກັບພຸດທະລາເນາະ. ສະບາຍດີ. ບໍລິຈາກເຄື່ອງຢູ່ຂອງກິນເນາະ. ຖາມທ້າຍມາທາງນີ້ເດີ. ໄປໆ ເອົາລົງ. ເອົາຈຸເອື້ອຍລະກະກາຍໄປພຸ້ນ. ກາຍພຸ້ນຫວາ? ເອົາມາແລ້ວ. ຖົງຕີນກໍໄດ້ໂພດບໍ່? ເຮີ້ງ ໂອ້ ຖົງຕີນນີ້ລູກ. ເຈົ້າແມ່ຈານ ມີບໍ່? ສະເໜີເພິ່ນ ເຮົາແຫຼະ. ຕົວນີ້ກໍຈະເປັນເຄື່ອງບໍລິຈາກທີ່ເຮົານຳມາເປັນປັດໄຈເນາະ. ນ້ຳໄດ້ສອງແກັດ. ໄປເບິດຫວາ? ນີ້ເຂົ້າສານກໍມີເດ້. ປະໄວ້ນີ້ຕິບໍ່? ໂອ້. ຫຶ? ເຈົ້າຢືນນັ້ນ ຂ້ອຍຍ່າງກາຍເລີຍຊີ້ນະ. ເຈົ້າຍ່າງ ລົມກັນເລີຍ ລົມກັນເລີຍ ຕາມສະບາຍເລີຍ. ເຂົ້າແກ້ມ ເຂົ້າແກ້ມລົດມາເດີ. ເອົາໄປ ມາຫານີ້ດຽວໆຢູ່. ເມຍ ເຊຍ ຕັ້ງແຕ່ຊິຖ່າຍຢູ່ ຖ່າຍນະ. ອັນນີ້ເປັນເຮືອນສະໄໝເພິ່ນເນາະ ມີສິນທຳນີ້ ແລະໄມ້ກັນ ສິນທຳກັນ ຕ້ອງບໍ່ຕອດທີ່ແຂນ. ລອງເບິ່ງ ຄືໄດ້ອັນດຽວ ເຫັນຕູບເຢັນນີ້. ລອງເບິ່ງ ລອງເບິ່ງ. ສຸດແລ້ວຕິບໍ່? ເອີຍ ເຮົາກັບໄປທາງຂົວກ່ອນນະ.